ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.3 ເຊິ່ງຈະພາມາແກ້ບົດຝຶກຫັດຂໍ້ 5 ຢູ່ໃນບົດທີ 3. ຂໍ້ 5 ນີ້ເພິ່ນວ່າ ຈົ່ງແຍກຈຳນວນລຸ່ມນີ້ອອກເປັນສ່ວນຄູນ. ສະເພາະຄລິບນີ້ຈະພານັກຮຽນເຮົາມາແກ້ຂໍ້ ຕ ນີ້ເທົ່ານັ້ນ. ສຳລັບຂໍ້ ຕ ເພິ່ນໃຫ້ມາເປັນ x ກຳລັງ 2 ບວກ 16x ບວກໃຫ້ 63 ແລ້ວໃຫ້ເຮົາແຍກເປັນສ່ວນຄູນເບິ່ງວ່າໄດ້ຄືແນວໃດ. ສະນັ້ນ ບົດຝຶກຫັດຂໍ້ນີ້ ກ່ອນເຮົາຊິໄປແກ້ ແມ່ນເຮົາຕ້ອງອີງໃສ່ເນື້ອໃນບົດຮຽນຂໍ້ທີ 3 ທີ່ເພິ່ນໄດ້ສະເໜີຢູ່ໃນບົດທີ 3 ນີ້ແລ້ວ ເຮົາຕ້ອງສຶກສາເນື້ອໃນບົດຮຽນຂໍ້ດັ່ງກ່າວນັ້ນໃຫ້ເຂົ້າໃຈ ແລ້ວຈຶ່ງສາມາດແກ້ບົດຝຶກຫັດຂໍ້ນີ້ໄດ້. ສຳລັບຂໍ້ທີ 3 ນີ້ເວົ້າເຖິງວິທີແຍກສ່ວນຄູນຂອງໄຕພົດຂັ້ນ 2 ໃນຮູບແບບ ax ກຳລັງ 2 ບວກ bx ບວກ c ເຊິ່ງຮູບແບບດັ່ງກ່າວນັ້ນຄ້າຍຄືບົດຝຶກຫັດຂໍ້ທີ່ເຮົາກຳລັງແກ້ນີ້ ແລ້ວເຮົາໄປເບິ່ງເນື້ອໃນເບິ່ງວ່າເພິ່ນສະເໜີມາເປັນແນວໃດ. ຢູ່ໃນນີ້ເພິ່ນວ່າ ກໍລະນີ bc ເປັນຈຳນວນຖ້ວນ ແລະ a ເທົ່າ 1 c ນີ້ຕ້ອງຕັ້ງ 0. c ແມ່ນຕົວໃດ? c ເຮົາຕ້ອງເບິ່ງເປັນຕົວຢູ່ໃນພົດທີ 3. b ແມ່ນຕົວໃດ? b ນີ້ຖືວ່າເປັນຕົວທີ່ຢູ່ທາງໜ້າຂອງພົດທີ່ມີ x ກຳລັງ 1. ບັດນີ້ a ເດ້ a ແມ່ນຕົວໃດ? a ແມ່ນຕົວທີ່ຢູ່ທາງໜ້າຂອງພົດທີ່ມີ x ກຳລັງ 2 ນະ. ແລ້ວຖ້າວ່າ bc ເປັນຈຳນວນຖ້ວນ a ເທົ່າ 1 c ຕັ້ງ 0 ແລ້ວ ເພິ່ນວ່າເຮົາສາມາດຊອກຫາຈຳນວນຖ້ວນສອງຈຳນວນທີ່ມີຜົນຄູນເທົ່າກັບ c ແລະ ມີຜົນບວກເທົ່າກັບສຳປະສິດ x ຄື b. ໃຫ້ເຂົ້າໃຈງ່າຍໆວ່າ ຖ້າວ່າ bc ນີ້ເປັນຈຳນວນຖ້ວນ a ເທົ່າ 1 c ຕັ້ງ 0 ແລ້ວ ເຮົາສາມາດຊອກຫາສອງຈຳນວນໃດໜຶ່ງ ຊຶ່ງເອົາສອງຈຳນວນດັ່ງກ່າວມາຄູນກັນໃຫ້ເທົ່າກັບ c ແລະ ເອົາສອງຈຳນວນດັ່ງກ່າວມາບວກເຂົ້າກັນໃຫ້ເທົ່າກັບ b ນະ. ແລ້ວເຮົາມາສັງເກດບົດຝຶກຫັດຂໍ້ເຮົາກຳລັງແກ້ນີ້ເບິ່ງ ຖືກຕາມເງື່ອນໄຂນີ້ແລ້ວບໍ່? a ນີ້ຕ້ອງເທົ່າ 1 a ເທົ່າ 1 a ຄືຕົວທາງໜ້າຂອງພົດທີ່ມີ x ກຳລັງ 2. ສະນັ້ນ x ກຳລັງ 2 ນີ້ ຕົວທາງໜ້ານີ້ແມ່ນເລກ 1 ບໍ່? ແທ້ຈິງແລ້ວເຮົາບໍ່ເຫັນວ່າມີເລກ 1 ຢູ່ນີ້ ແຕ່ໃຫ້ເຂົ້າໃຈວ່າຖ້າບໍ່ຂຽນຫຍັງໃສ່ແມ່ນເລກ 1 ເພາະ 1 ນີ້ເພິ່ນບໍ່ຈຳເປັນຂຽນກໍໄດ້ 1 ຄູນຈຳນວນໃດກໍອອກຈຳນວນນັ້ນຢູ່ແລ້ວເນາະ. ສະນັ້ນແມ່ນເຮົາບໍ່ຂຽນ ກໍໃຫ້ເຂົ້າໃຈວ່າມີເລກ 1 ຢູ່ທາງໜ້າເນາະ. ບັດນີ້ຕໍ່ໄປ bc ນີ້ຕ້ອງເປັນຈຳນວນຖ້ວນ. b ແມ່ນຕົວໃດ? b ແມ່ນຕົວທີ່ຢູ່ທາງໜ້າຂອງພົດທີ່ມີ x ກຳລັງ 1. ສະນັ້ນ ພົດທີ່ມີ x ກຳລັງ 1 ນີ້ ຕົວເລກຢູ່ທາງໜ້ານີ້ພໍດີເປັນ 16. 16 ນີ້ແມ່ນຈຳນວນຖ້ວນບໍ່? ຕ້ອງເຂົ້າໃຈວ່າຈຳນວນຖ້ວນຄືຈຳນວນໃດ? ຈຳນວນຖ້ວນຄືຈຳນວນທີ່ບໍ່ມີເລກຈຸດເນາະ. ສະນັ້ນ 16 ນີ້ແມ່ນແລ້ວຈຳນວນຖ້ວນ. ແລ້ວ c ເດ້ ແມ່ນຈຳນວນຖ້ວນບໍ່? c ແມ່ນຕົວໃດ? c ແມ່ນພົດທີ່ບໍ່ມີຕົວລັບເນາະ. ສະນັ້ນເຮົາມາເບິ່ງພົດທີ່ບໍ່ມີຕົວລັບຄືພົດ 63 ນີ້ 63 ນີ້ພໍດີບໍ່ມີເລກຈຸດເນາະ ແລ້ວຖືວ່າເປັນຈຳນວນຖ້ວນ ຖືກຕ້ອງຕາມເງື່ອນໄຂ ຫຼືວ່າບົດຮຽນທີ່ເພິ່ນໄດ້ສະເໜີມາຢູ່ນີ້. ສະນັ້ນຂັ້ນຕອນຕໍ່ໄປນີ້ ເຮົາກໍມານຳໃຊ້ເນື້ອໃນບົດຮຽນນີ້ມາແກ້ ຫຼືວ່າແຍກສ່ວນຄູນຂໍ້ນີ້ຕໍ່ໄປ ຊຶ່ງເຮົາຈະພະຍາຍາມໄປຊອກຫາສອງຈຳນວນທີ່ມີຜົນຄູນເທົ່າກັບ c ຫຼືວ່າຊອກຫາສອງຈຳນວນທີ່ມີຜົນຄູນເທົ່າກັບ 63 ນີ້ ຊຶ່ງ 63 ນີ້ສາມາດຂຽນໄປເປັນສອງຈຳນວນຄູນກັນເທົ່າກັບ 63 ຄືຂຽນໄປເປັນ 9 ຄູນໃຫ້ 7 ນະ ເພາະວ່າ 9 7 63 ໝາຍຄວາມວ່າສອງຈຳນວນດັ່ງກ່າວຄູນກັນແລ້ວເທົ່າກັບ 4 ຢູ່ແລ້ວ ແຕ່ວ່າສອງຈຳນວນດັ່ງກ່າວນີ້ ເອົາມາບວກເຂົ້າກັນເບິ່ງ 9 ບວກ 7 ເບິ່ງ ເທົ່າກັບ b ບໍ່? b ຄືພົດທີ່ມີຕົວລັບກຳລັງ 1 ເນາະ. ສະນັ້ນ b ຄື 16 ນີ້ແຫຼະ 9 ບວກ 7 ເທົ່າບໍ່ 16 ນະ ພໍດີ 9 ບວກ 7 ເທົ່າກັບ 16 ນະ. ສະນັ້ນ ເລກຂໍ້ນີ້ ເຮົາພະຍາຍາມຜັນປ່ຽນ 63 ນີ້ໄປເປັນ 7 ຄູນ 9 ແລະ 16 ນີ້ພະຍາຍາມຜັນປ່ຽນໄປເປັນ 9 ບວກ 7 ແລ້ວເຮົາຂຽນໄດ້ຄືແນວນີ້ ຂຽນເທົ່າກັບ x ກຳລັງ 2 ນີ້ກໍຂຽນເປັນ x ຄູນ x ໄດ້ ເພາະ x ລ້າໆນີ້ໃຫ້ເຂົ້າໃຈວ່າເປັນ x ກຳລັງ 1 ຕົວນີ້ກໍ x ກຳລັງ 1 x ກຳລັງ 1 ຄູນ x ກຳລັງ 1 ເທົ່າກັບ x ກຳລັງ 2 ຫຼືເຮົາຈະເອີ້ນວ່າ x ຄູນ x ເທົ່າກັບ x ກຳລັງ 2 ເລີຍກໍໄດ້. ບັດນີ້ໝາຍບວກຕົວນີ້ກໍຂຽນຄືນ ຕົວເລກ 16 ນີ້ຂຽນໄປເປັນ 9 ບວກ 7 ນະ ຊຶ່ງເຮົາຈະໃສ່ວົງເລັບໃສ່ເປັນ 9 ບວກ 7 ແລ້ວຈຶ່ງຄູນ x ຕົວນີ້ນະ ໝາຍບວກຕົວນີ້ຂຽນຄືນ ຕົວເລກ 63 ຂຽນໄປເປັນ 9 ຄູນ 7 ເທົ່າກັບ 9 ຄູນໃຫ້ 7. ຂັ້ນຕອນຕໍ່ໄປນີ້ x ຄູນ x ນີ້ຂຽນຄືນຄືເກົ່າກ່ອນ ໝາຍບວກນີ້ເຮົາກໍຂຽນຄືນ ແຕ່ວ່າຢູ່ໃນນີ້ເຮົາຈະໄດ້ເອົາວົງເລັບນີ້ອອກ. ກ່ອນຈະເອົາວົງເລັບອອກ ເຮົາຕ້ອງຄູນ x ຕົວນີ້ເຂົ້າມາ x ຄູນ 9 ກໍໄດ້ 9x ໝາຍບວກຕົວນີ້ຂຽນຄືນ x ຄູນ 7 ກໍໄດ້ 7x ແລ້ວຈຶ່ງບວກໃຫ້ 9 ຄູນໃຫ້ 7. ມາຮອດແຖວນີ້ ເຮົາມາສັງເກດເບິ່ງມີທັງໝົດຈັກພົດ? ຢູ່ໃນນີ້ມີສີ່ພົດ. ພົດທີໜຶ່ງແມ່ນພົດ x ຄູນ x, ພົດທີສອງແມ່ນ 9x, ພົດທີສາມແມ່ນ 7x, ພົດທີສີ່ແມ່ນ 9 ຄູນ 7. ສະນັ້ນ ຂັ້ນຕອນຕໍ່ໄປ ເຮົາຈະໄດ້ມາໃສ່ວົງເລັບໃສ່ສອງພົດທຳອິດນີ້ ແລ້ວຈຶ່ງໃສ່ວົງເລັບໃສ່ສອງພົດສຸດທ້າຍ ເຊິ່ງຈະໄດ້ເປັນ x ຄູນ x ບວກໃຫ້ 9x ນະ ໃສ່ວົງເລັບໃສ່ ແລ້ວໝາຍບວກຕົວນີ້ຂຽນຄືນ ສອງພົດສຸດທ້າຍນີ້ກໍໄດ້ຂຽນເປັນ 7x ບວກໃຫ້ 9 ຄູນໃຫ້ 7 ແຕ່ວ່າໃສ່ວົງເລັບ. ມາຮອດຂັ້ນຕອນນີ້ ເຮົາຈຶ່ງສັງເກດເບິ່ງວ່າ ວົງເລັບທີໜຶ່ງນີ້ມີຈັກພົດນະ? ຢູ່ໃນນີ້ມີສອງພົດ ແຕ່ວ່າໃນສອງພົດດັ່ງກ່າວນີ້ ລ້ວນແຕ່ວ່າມີ x ນະ x ນີ້ຄືກັນ. ສະນັ້ນ ເຮົາກໍເອົາ x ນີ້ອອກເປັນສ່ວນຄູນ ຊຶ່ງເຮົາເອົາ x ນີ້ອອກແລ້ວ ພົດທີໜຶ່ງນີ້ເອົາ x ຕົວໜຶ່ງອອກ ຍັງເຫຼືອ x ຕົວໜຶ່ງ ໝາຍບວກຕົວນີ້ເຮົາກໍຂຽນຄືນ. ພົດທີສອງນີ້ແມ່ນ 9x ແຕ່ວ່າເຮົາເອົາ x ອອກແລ້ວ ຍັງເຫຼືອເລກ 9 ຕົວດຽວ ໝາຍບວກຕົວນີ້ຂຽນຄືນຄືເກົ່າ. ຢູ່ໃນວົງເລັບທີສອງ ເຮົາມາສັງເກດເບິ່ງວ່າມີສອງພົດ ແຕ່ວ່າສອງພົດດັ່ງກ່າວລ້ວນແຕ່ວ່າມີເລກ 7 ນີ້ຄູນນຳ. ສະນັ້ນ ເຮົາເອົາເລກ 7 ຕົວນີ້ອອກເປັນສ່ວນຄູນ ເອົາເລກ 7 ຕົວໜຶ່ງອອກແລ້ວ ພົດທີໜຶ່ງນີ້ຍັງເຫຼືອ x ໝາຍບວກຕົວນີ້ຂຽນຄືນ. ສຳລັບພົດທີສອງມີ 9 ຄູນ 7 ແຕ່ວ່າເອົາເລກ 7 ອອກແລ້ວຍັງເຫຼືອເລກ 9. ມາຮອດຂັ້ນຕອນນີ້ ເຮົາຈຶ່ງມາສັງເກດເບິ່ງວ່າ ກັບຄືນມາເປັນສອງພົດເນາະ. ພົດທີໜຶ່ງແມ່ນພົດ x ຄູນໃຫ້ວົງເລັບ x ບວກ 9, ພົດທີສອງແມ່ນພົດ 7 ຄູນໃຫ້ວົງເລັບ x ບວກ 9. ແລ້ວຢູ່ໃນສອງພົດດັ່ງກ່າວ ລ້ວນແຕ່ວ່າມີວົງເລັບ x ບວກ 9 ນີ້ຄືກັນ. ສະນັ້ນ ຂັ້ນຕອນຕໍ່ໄປ ເຮົາກໍເອົາວົງເລັບ x ບວກ 9 ນີ້ອອກເປັນສ່ວນຄູນ. ຢູ່ໃນນີ້ມີວົງເລັບ x ບວກ 9 ຄູນ x ແຕ່ເຮົາເອົາວົງເລັບ x ບວກ 9 ນີ້ອອກແລ້ວຍັງເຫຼືອ x ຕົວດຽວ ໝາຍບວກນີ້ຂຽນຄືນ. ສຳລັບພົດທີສອງນີ້ມີວົງເລັບ x ບວກ 9 ຄູນ 7 ແຕ່ເຮົາເອົາວົງເລັບ x ບວກ 9 ນີ້ອອກແລ້ວຍັງເຫຼືອເລກ 7 ຕົວດຽວ. ສະແດງວ່າສຸດທ້າຍນີ້ເຮົາຈະໄດ້ເປັນ x ບວກ 9 ຄູນໃຫ້ x ບວກ 7 ແລະ ເລກຂໍ້ນີ້ເຮົາແຍກເປັນສ່ວນຄູນສຸດທ້າຍແມ່ນໄດ້ x ບວກ 9 ຄູນໃຫ້ x ບວກ